ໂອ້ ເມຍຫຼິ້ນໂທລະສັບເສີຍ ຫົວຈຸບຈຸບຢູ່. ສຳເລັດມື້ນີ້ບໍ່? ຍັງເນາະ. ມື້ນີ້ມາໄຮ່ມານາຄືເກົ່າ ພີ່ນ້ອງເຮົາ. ບ້ານຄະນາ ເພາະວ່າລ່ອງຫ້ວຍນີ້ແມ່ນໄດ້ໃສ່ເປົາ ໃສ່ເປົາປ້ານທຸກປີ. ມັນເປັນນາລ່ອງຫ້ວຍ ເພາະວ່າເຫັນບໍ່ປ້ານແລ້ວແມ່ນບໍ່ຢູ່ເລີຍ. ປ້ານຄະນາ ພາພີ່ພານ້ອງໄປເບິ່ງປ້ານຄະນາມື້ນີ້ເນາະ. ພາຍນັ້ນກໍເຮັດຮົ້ວ ຮົ້ວແດນ ຂຸດບຶມບຳບຶມບຳຢູ່. ບໍ່ເຮັດຮົ້ວບໍ່ໄດ້ກິນເດ້. ເພິ່ນໄຖຫຸດແລ້ວພີ່ນ້ອງ ຂ້ອຍລະຍັງບໍ່ໄດ້ໄຖ. ບໍ່ແມ່ນ ນາບ່າວແປງກະແດນ ນາໝາກຈັບນີ້ແຫຼະ ຂາຍນີ້ໄປນີ້ແຫຼະ. ປ້ານຄະນາກ່ອນ ພີ່ນ້ອງເອີຍ. ທາງນັ້ນລະເຮັດຮົ້ວ ເພິ່ນໄຖຫຸດລະ ຂ້ອຍລະຍັງບໍ່ໄດ້ໄຖຊ້ຳນີ້. ຝົນຕົກວ່າຊິນວນລົງມາກໍເລີຍບໍ່ຕົກ. ປ້ານລະໄດ້ໃສ່ເປົາເດ້ພີ່ນ້ອງ ໃສ່ເປົາ ຊັ້ນລະບໍ່ຢູ່. ໄດ້ເຂົ້າກໍລ່ອງນ້ຳນີ້ແຫຼະ ໄດ້ລ່ອງຫ້ວຍນີ້ແຫຼະ. ກາງຫັ້ນລະແມ່ນຖືວ່າບໍ່ໄດ້ແລ້ວ ເພາະວ່າມັນບໍ່ຢາກງາມ. ໃສ່ດິນໃສ່ເປົາ ແລ້ວໃສ່ນີ້ປ້ານ ເປົາປ້ານນີ້ ແມ່ນຈະລົກຫ້ວຍນີ້. ນ້ຳມາກະໂຕນຕາດຕາດ ບໍ່ໄດ້ກິນ ເຫັນບໍ່ ໃສ່ເປົາ. ຕັກດິນຂຶ້ນໃສ່ແລ້ວກະປ້ານ. ໃສ່ອີກເປົາໜຶ່ງ ເປົາໜຶ່ງພໍບໍ່? ໃສ່ອີກເປົາໜຶ່ງ ໜຶ່ງ ສອງ ໃສ່ເປົາໜຶ່ງ. ເຫັນບໍ່ໃສ່ອັນນີ້ບໍ່ຢູ່ປານ ເພາະວ່ານ້ຳມາມັນເປື່ອຍໝົດຄືເກົ່າ. ປ້ານຄະນາທຸກປີແມ່ນປ້ານອັນນີ້ ນາຊາຍນາຫ້ວຍເນາະ. ເພິ່ນເຮັດທາງໃໝ່ມາລະຕັດ ລະເຂົາເຈົ້າບໍ່ຈົ່ງທໍ່ກໍຊິຍາກ ແຕ່ເກົ່າກໍບໍ່ໄດ້ເປັນແນວນີ້ດອກ. ນ້ຳມັນໄຫຼລັດທໍ່ໂຕນີ້ ນີ້ ໄຫຼລົງນີ້. ທຳມະດາຈົ່ງທໍ່ຢູ່ດ້ານເທິງຫັ້ນແນ່ລະໄດ້. ໃນນາມັນອາໄສແຕ່ນາໂຕນີ້ມັນງາມ ໄດ້ເຂົ້ານຳອັນບ່ອນນີ້ລະ ເພາະວ່ານາມັນໄຫຼ ຂຸ່ນໄຫຼມາແຕ່ບ້ານ. ພໍບໍ່? ບໍ່ ພໍແລ້ວ ເອົາໄວ້ໃສ່ຕົວເທິງຫັ້ນ. ມີຍັງສອງບ່ອນ ໂອ້ ປາກທໍ່ເທິງ ຍັງສອງບ່ອນພຸ້ນ. ຄືຊິຕົກແຕ່ບໍ່ຕົກ. ນີ້ເລີຍກໍໄດ້ຂອງພໍບໍ່? ໝາກລວຍບໍ່ນີ້? ໝາກຫຍັງ? ຮະ? ສຸກບໍ່? ໂອ້ ເມຍຫຼິ້ນໂທລະສັບເສີຍ ຫົວຈຸບຈຸບຢູ່. ສຳເລັດມື້ນີ້ບໍ່? ຍັງເນາະ. ໂອ້ ຖ້າເຮົາລົງຮ້ອນ ພາໄດ້ຈະເປັນວິນ ພາໄດ້ເຂົ້າຮົ່ມ ເຮັດວຽກບໍ່ໄດ້ ມັນຮ້ອນ. ຄອງຝົນມື້ໃດກໍໃສ່ໝ້ອຍ ໃສ່ໝ້ອຍ. ເອົາຫຼັກໃຫຍ່ແຊມໄປວະ. ເອົາໃນນັ້ນລະ ແຕ່ລະປີລະມີແຕ່ງົວເຂົ້າທາງແດນແທ້ເຈົ້າ. ໂອ້ຍ ໝັ້ນໃຈແລ້ວວ່າເຂົາເຄີຍຊິດເຮັດວຽກທາງນີ້ຄັກແລ້ວ. ເຮົາຊິບໍ່ໄດ້ເຮັດເລີຍ ຫົວເດີ່ນກາງ ເຮົາລ່ວງເລີຍ ເຮົາບໍ່ມີໄມ້ ເຮັດຫຍັງ? ເຮົາເຮັດລະ ມັນລ່ວງດຽວເລີຍລະ. ຄັນເຮົາບໍ່ເຮັດ ແມ່ນ ເຮັດໃຫ້ເຈົ້າບໍ່ເຮັດລະໄຫ້ເລີຍທາງເຮົາ. ຫົວເພິ່ນຄັກອີ່ຫຼີພີ່ນ້ອງ ເຮັດອ້ອມທີບອັນນີ້. ໂອ້ຍ ງົວຄວາຍບໍ່ຜູກໄດ້ບ້ານນີ້ເດີ ບໍ່ຄືໄດ້ອັນ ຊື່ແນວໃດ? ຊື່ສຸກສະຫວັນ. ສຸກສະຫວັນ. ອັນຮຽນຢູ່ຫ້ອງໃດລະ? ປ.2 ຊິຂຶ້ນ ປ.3 ລະ. ບໍ່ ປີນີ້ເສັງໄດ້ບໍ່? ໄດ້. ບໍ່ ຕົກປຸໄດ້ເນາະ ປີນີ້ເກັ່ງເນາະ. ນາງຫິນ ລູກກະຕູ້ ກ້າງາມອີ່ຫຼີ ເພິ່ນໃສ່ປຸຍເປັນຍ່ານ ເປັນຍ່ານ ປຸຍໝົດເລີຍ ຂຽວໆ ພີ່ນ້ອງ. ເພິ່ນໃສ່ປຸຍ ກ້າງາມພີ່ນ້ອງ. ເຮັດຕໍ່. ຄລິບນີ້ພາພີ່ພານ້ອງມາທົ່ງໄຮ່ທົ່ງນາ ມາເຮັດຮົ້ວພີ່ນ້ອງ ເພາະວ່າບໍ່ໄດ້ໄປຖ່າຍຄລິບທາງໃດເນາະ ໃຫ້ພີ່ໃຫ້ນ້ອງເຫັນ ແລ້ວກະເລີຍອອກມາວຽກ ອອກມາໄຮ່ມານາຄືເກົ່າພີ່ນ້ອງ. ໄປເລາະທ່ຽວເລາະເບິ່ງນຳກັນ ນຳຮົ້ວນຳໄຮ່ນຳນານະພີ່ນ້ອງ. ເພາະວ່ານາແຖວນີ້ລະເພິ່ນບໍ່ທັນໄດ້ເຮັດອັນນັ້ນເດີພີ່ນ້ອງ ເພາະວ່າເພິ່ນບໍ່ທັນໄດ້ເອົາງົວຜູກຂັງເນາະ ຄືບ້ານອື່ນລະເພິ່ນຂັງໝົດ. ບ້ານເລົາງົວເມືອງທ່າແຂກ ແຂວງຄຳມ່ວນນີ້ລະ ງົວຄວາຍບໍ່ຜູກບໍ່ມັດພີ່ນ້ອງ. ເບິ່ງນຳກັນເນາະ ວ່ານາຍບ້ານເພິ່ນກະປະກາດເມື່ອຍລະ ລູກບ້ານນີ້ລ້ຽງປ່ອຍເລີຍ ກາງຄືນກາງເວັນ ຖືວ່າປ່ອຍໝົດ ບໍ່ເອົາ ບໍ່ຜູກບໍ່ມັດເນາະ. ກະເລີຍຈຳເປັນໄດ້ເຮັດຮົ້ວ ກ່ອນຊິໄດ້ເຮັດນາເຂົ້າມາກິນ ກະໄດ້ເຮັດຮົ້ວເຮັດໄຮ່ເຮັດນາ ເພາະວ່າຖ້າບໍ່ເຮັດຮົ້ວບໍ່ໄດ້ກິນພີ່ນ້ອງ. ງົວນີ້ຫຼາຍເລີຍ ສົມຊື່ວ່າບ້ານເລົາງົວເນາະ. ຖ້າວ່າມີລົດຊົນ ຖາມຫາເຈົ້າຂອງງົວ ຖືວ່າ ບໍ່ເຫັນ. ຄລິບນີ້ກໍມາໄຮ່ມານາ ປ້ານຄະນາ ຖາງແປງຂະໜົມຄະນາ ກະຊິຂໍປິດຄລິບໄວ້ພຽງສ່ຳນີ້. ຄລິບໜ້າຄລິບໃນຈະໄປຫາບ່ອນດີໆໃຫ້ພີ່ໃຫ້ນ້ອງເບິ່ງເດີ ພີ່ນ້ອງເຮົາ ເຂົ້າເປັນກຳລັງໃຈແດ່ເດີ. ຝາກກ່ອນ ຄລິບນີ້ກະຄຳວ່າສະບາຍດີ ໄປກ່ອນພີ່ນ້ອງ.